ຄົນດັງແຕ່ວ່ານີ້ ມານັ່ງໂສກເສົ້າເສຍໃຈ. ມາຊ່ອຍວຽກບໍ່? ສະບາຍດີເດີ ມາຊ່ອຍ. ໂດຍ ສະບາຍດີເດີ. ໂດຍ ໄປຈັ່ງໃດມາຈັ່ງໃດ? ຈັກໂມງ? ມາແຕ່ຈັກໂມງ? ແຕ່ 1 ໂມງ. ຖ່າຍແລ້ວບໍ່ຄລິບອີກ? ຖ່າຍແລ້ວ. ສະບາຍດີບໍ່ຝົນ? ແຕ່ວ່າອັນສິ່ງໃດທີ່ແບບນ້ອງບໍ່ພໍໃຈ ອັນນີ້ນ້ອງຊິຫງຸດຫງິດໃສ່ບ່າວຕູນຜູ້ດຽວ ແຕ່ຜູ້ອື່ນນີ້ນ້ອງຍິ້ມ. ອໍ ຕອນທ້ອງເນາະ. ໂດຍ. ແລະ ຢາກຮູ້ຊື່ ເປັນຄວາມຮູ້ຊື່. ໂດຍ. ເພາະວ່າບາງທີເຮົາມີເມຍເດ້ ເຮົາກໍຕ້ອງເຂົ້າໃຈ ຢ້ານວ່າ ເອົ້າ ຢູ່ຊື່ໆ ຂ້ອຍບໍ່ຜິດນະ ເຈົ້າຊິມາຫງຸດຫງິດໃສ່ຂ້ອຍເຮັດຫຍັງຫັ້ນນະ. ເຮົາຕ້ອງຄິດເຜື່ອວ່າ ໂອ້ ລາວກຳລັງອັນນີ້ ອໍ ເຂົ້າໃຈ. ຖ້າເຮົາບໍ່ຮູ້ນີ້ ເຮົາບໍ່ເຂົ້າໃຈແມ່ນບໍ່? ເອົ້າ ຢູ່ຊື່ໆ ກໍມາຫງຸດຫງິດໃສ່. ຂໍອະນຸຍາດຕັດຄລິບເດີ. ຮະ? ຂໍອະນຸຍາດຕັດ. ບໍ່ເປັນຫຍັງນະ ເຈົ້າຕັດແລ້ວ ບໍ່ແມ່ນຕົວດຶງວິວ. ດຽວວ່າທີ່ນັ່ງທີ່ ຕັດກ່ອນ ຕັດ ບໍ່ເປັນຫຍັງ. ເອົາໜ້າກ່ອນໜ້ອຍໜຶ່ງ ເຮັດເອົາໜ້າໄດ້ນີ້ ບໍ່ໄດ້ຈິງຈັງ. ປາດໂທ້ ພີ່ນ້ອງເອີຍ ໂອ້ ນຽບກິບບາດນີ້ ປາດໂທ້ ໂອ້ ສະບາຍດີເດີ ແດງເດີ. ໂດຍ ສະບາຍດີ. ຂອງຝາກ. ໂອ້ ຂອບໃຈ ຂອບໃຈ. 150. 150 ມາອີກແລ້ວ. ໂດຍ ແບ່ງກັນ ໂດຍ. ຂອງແທ້. ກາບທັກທາຍສະບາຍດີເດີພີ່ນ້ອງເດີ ເຈີກັນຄືເກົ່າ ສອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ສະບາຍດີເດີເຈ້. ສະບາຍດີເດີບ່າວຈິດ. ໂອ້ ງາມເນາະ ໃສ່ເຮືອນຄົວໃໝ່ງາມເນາະ. ໂດຍ. ເຮືອນຄົວນະງາມເນາະ. ໂດຍ ເຮືອນຄົວງາມ. ໂດຍ. ໂອ້ຍ ບໍ່ແມ່ນຍັນກ້ອງ ຍັນນ້ອງຂີ້ຮ້າຍ. ໄດ້ ໄດ້ ໄດ້. ກ້ອງຫັ້ນງາມຕະຫຼອດ. ມີຫຍັງຊ່ອຍສ້າງບໍ່? ໄດ້ຊ່ອຍບໍ່? ໂດຍ. ຊ່ອຍເບິ່ງ ຊ່ອຍເບິ່ງແດ່ ເຮົາ ຊ່ອຍຕິ ໄອ້ແດງ. ເຮັດຫຍັງກໍບໍ່ໄດ້ເນາະ ໂບກກໍບໍ່ເປັນ. ມັນຊິຊ່ອຍຕິ ບ່ອນນີ້ບ່ອນນັ້ນບໍ່ງາມ. ຍິ້ມໃຫ້ ຍິ້ມໃຫ້ເບິ່ງໄວ້ແດງບໍ່? ແມ່ນ ກຳລັງໃຈ ໂຕໂຕໂຕ. ໃຫ້ມີໃຈສູ້. ໂດຍ ໂດຍ ດີແລ້ວ. ເຈົ້າຂອງຍິ້ມຊື່ໆກໍພໍແລ້ວ. ໂອ້ ນຽບ ນຽບກິບເລີຍອ້າຍ. ນຽບບໍ່? ນຽບກິບເລີຍ. ຢ່າເຮັດງາມຫຼາຍເດ້ ຈັກໜ້ອຍອ້າຍຊິມີວຽກຕະຫຼອດ. ໂອ້ຍ ຢາກໃຫ້ບ່າວເຈັບຫາຕະຫຼອດ. ຈັກໜ້ອຍຊິເມື່ອຍຫັ້ນນະ. ພໍໄດ້ ບໍ່ຢ້ານດອກເມື່ອຍ ຢ້ານແຕ່ບໍ່ມີວຽກເຮັດເທົ່ານັ້ນ. ບໍ່? ແມ່ນ. ໂດຍ ໂດຍ. ຊຸມື້ນີ້ມັນບໍ່ໄດ້ ຢ້ານແຕ່ບໍ່ມີວຽກເຮັດ. ເຮືອນນ້ອງພິນຮອດໃສແລ້ວອ້າຍ? ຍັງອັນນັ້ນຊື່ ຂຶ້ນໄປມຸງ. ອໍ ຍັງຄາເຮືອນນ້ອງນີ້. ໃຫ້ມັນແລ້ວຕົວນີ້ກ່ອນເນາະ. ແລ້ວຕົວນີ້ກ່ອນ ເພາະວ່າ ເຮັດຕາມຂັ້ນຕອນ. ເພິ່ນຢາກອັນນັ້ນເດ້ ເຮືອນຄົວ ພາວຢາກດັງຟືນດັງໄຟ. ນີ້ຮອດຍາມຝົນແຫຼະ. ແບບນັ້ນແຕ່ວ່າ ຊ່ອຍວຽກຊ່ອຍງານ ໂຕເປັນກໍຊ່ອຍ. ນ້ອງພອງ ນ້ອງພິນ ນ້ອງຈັນທະນາ ຫາຍໄປໃສບາດນີ້? ໂອ້ ສະບາຍດີເດີ ນ້ອງພິນເດີ. ສະບາຍ. ເອົາ ຈັບກ້ອງໃຫ້ອ້າຍເບິ່ງ ຈັນທະນາ ຈັບ. ຊິຊ່ອຍເຮັດວຽກຫັ້ນດອກ. ມາ ຈັ່ງໃດ ແທ້ ເອົາໜ້າກ່ອນໜ້ອຍໜຶ່ງ ເຮັດເອົາໜ້າໄດ້ນີ້ ບໍ່ໄດ້ຈິງຈັງ. ບ່າວຝົນຖ່າຍບໍ່ຄລິບ? ບ່າວຝົນ ບ່າວຕູນ ຖ່າຍ. ຖ່າຍບໍ່? ຖ່າຍ. ເມື່ອຍບໍ່? ເວົ້າແຕ່ລະຄົນກໍມາຫຼາຍຄົນ. ເອື້ອຍໜູນາ ເອື້ອຍນິດ ບ່າວມິກ ບ່າວສາຍ ກໍບໍ່ເມື່ອຍ ບ່າວເຈັບ ບ່າວຈັນ ບ່າວອານົງ ບ່າວແມກ ໂອ້ ເບິດເລີຍ. ທີມງານມາຫຼາຍ ມາບໍ່ທັນກິນຕຳເຂົ້າປຸ້ນເນາະ. ບ່າວໂກ້ກໍບໍ່ຄ່ອຍໄດ້ມາກັບທີມງານນະ ບໍ່ຮູ້ວ່າເປັນຫຍັງ ເພາະວ່າຊ່ວງນັ້ນກໍຕິດຕໍ່ຢູ່ ແຕ່ວ່າ ໄປເຜົາໝາກທຸລຽນເດ້. ໝາກທຸລຽນລາຄາແພງ. ຊິໄດ້ກິນບໍ່ນຳບ່າວໂກ້ໝາກທຸລຽນ? ໂອ້ ຝາກ ຝາກບອກແດ່ເດີ. ຝາກຄອນບ່າວໂກ້ແດ່. ຂໍໝາກທຸລຽນເດີ ບ່າວໂກ ຖ້າມານີ້ຝາກມາ ເອົາມາໃຫ້ແດ່ກິນ. ເອົາມາໃຫ້ແດ່. ເອົາມາໃຫ້ແດ່ ໃຫ້ແດງ. ຝາກໃຫ້ຊ່າງກິນນຳແດ່ເນາະ. ໂດຍ. ລອງຊີມ ຝາກໃຫ້ຊ່າງກິນນຳແດ່. ທຸລຽນບ່າວໂກນີ້ ມັນຊິແຊບຢູ່. ໝາກທຸລຽນນັ້ນ ໝອນທອງ. ບໍ່ ຫວານເດ້. ຢູ່ໄທນີ້ມີໂຕລາຄາໜ່ວຍລະ 4000. ເອົ້າ 4000 ບາດເດ້. 4000 ບາດ. ພໍດີເຮັດວຽກເດືອນໜຶ່ງ ໄປທຳງານຢູ່ໄທ ພໍດີໄດ້ກິນທຸລຽນໜ່ວຍໜຶ່ງ. ໂອ້ ໂພດໂພ. ບໍ່ໄດ້ກິນດອກ. ມັນກໍມີໂຕແພງ ມັນກໍມີໂຕບໍ່ແພງນະ. ຈະໄດ້ມີໂຕແພງ ມີໂຕບໍ່ແພງ ມັນບໍ່ຄືກັນບໍ່? ບໍ່ແຫຼະ ເວົ້າ ບໍ່ ກໍຄືລົດຫັ້ນແຫຼະ ໂທລະສັບນີ້ ມັນກໍມີໂຕແພງໂຕບໍ່ແພງ. ນ້ອງຄິດວ່າ ມັນເປັນ ບໍ່ ນ້ອງຄິດວ່າມັນຄືກັນ. ບໍ່ຄືເດ້. ນ້ອງພິນ ເຊົາເຈັບຂາແລ້ວບໍ່? ບໍ່ເຈັບ. ຍັງເດ້. ອົດທົນກ່ອນເດີ ນ້ອງພິນເດີ ເຮືອນຊານເຈົ້າ ເສຍສະຫຼະເອື້ອຍກ່ອນ. ພໍແລ້ວບໍ່? ໂອເຄ ໂອເຄແລ້ວ. ເຮັດ ຂ້ອຍເຫັນເຂົາເຮັດໃນຕິກຕັອກ. ເຂົາເຮັດນ້ອຍກ່ອນທຳອິດ ເຂົາກໍຖອກນ້ຳ ເຮັດອີກຮອບສອງ. ພໍແລ້ວສ່ຳນີ້. ໃສ່ເລີຍບໍ່? ຈວດນ້ຳເຂົ້າໄປເລີຍ. ໂອ້ ນ້ຳໃຕ້ຕົ້ນນີ້ ນ້ຳນີ້ເນາະ. ໃຜ ໃຜພໍໄດ້ ມາ ຈັນທະນາ ຄົນໂກ ຄົນງາມ. ສະບາຍດີ ສະບາຍດີ ສະບາຍດີ. ປົງເລີຍເຈ້. ເອີ້ນເປັນເຈ້ໄດ້ບາດນີ້. ສະບາຍດີເດີ. ຂອບໃຈເດີທີ່ເອີ້ນເຈ້ເດີ ສອງສະຫາຍ. ເອົ້າ ບໍ່ເຄີຍມີໃຜເອີ້ນເຈ້. ມີເຮືອນມີຊານນະເດ້. ອ້າວ ເປັນເຈ້ໄດ້ເດີບາດນີ້. ເຮືອນຜູ້ໃຫຍ່ໃຈບຸນ. ແລກໆກະຊື້ໃສ່ຄໍໃສ່ ໂອ້ ໃສ່ຄໍຄຳ ຂອງປອມ ຂອງປອມ ພໍດີ ໃສ່ກ່ອນ. ຍ່າງລ່ອງໄປລ່ອງລໍ້ນັກເລງເຂົາຢູ່ຕະຫຼາດເນາະ. ໂອ້ ໃສ່ເສັ້ນ ອັນຕະລາຍ 5 ບາດໜຶ່ງ ຍ່າງໄປເບິ່ງ ຄົນອື່ນຄິດວ່າຂອງແທ້. ໂອ້ຍ ມາທາງນີ້ພໍດີ ເຂົາໄລ່ເລີຍ. ສົມມຸດຊື່ໆນະ. ບໍ່ກະດອກ ບໍ່ກະ ຂອງປອມຂອງແທ້ເຮົາກໍບໍ່ກະໃສ່. ບໍ່ສະບາຍບໍ່? ສະບາຍ. ສະບາຍບໍ່? ບໍ່ໄດ້ເຮັດຫຍັງເນາະ. ສະບາຍບໍ່? ສະບາຍເລີຍ ໄອ້ແດງເຮັດໃຫ້. ຍິ້ມ. ທາງນີ້ກຳລັງໂບກ ພີ່ນ້ອງເອີຍ. ນີ້ ໃສ່ຈວດ ບໍ່ທັນແຫ້ງ ຖ້າກ່ອນ ອ້າຍເພິ່ນວ່າ. ສະບາຍ ບໍ່ ນັ້ນກໍໄດ້ ຈະປົງເລີຍ. ບໍ່ ຮະ? ຈະລອງປົງບໍ່? ບໍ່ຢາກໃຫ້ເມື່ອຍຫັ້ນນະ. ຈັ່ງໃດ ເມື່ອຍບໍ່? ບໍ່ເມື່ອຍ. ບໍ່ເມື່ອຍ. ທີມງານມາຫຼາຍໆຄົນແຮ່ງມ່ວນ. ມ່ວນບໍ່? ມ່ວນ. ຖ່າຍຫຼາຍຄົນເມື່ອຍເວົ້າ. ແຕ່ສະເພາະນ້ອງ ນ້ອງມີຄວາມສຸກໃດ ຄວາມສຸກບໍ່? ທີມງານ ໂດຍ. ແມ່ນບໍ່? ເປັນທີມງານເຂົ້າມາຫຼາຍຄົນ ມີຄວາມສຸກຫຼາຍ. ໂດຍ. ແບບບໍ່ໄດ້ງຽບ ບໍ່ໄດ້ເຫງົາ. ໂດຍ ໂດຍ ມາ ໄມມາ ໄປເລີຍ. ໂອເຄ ຂອບຄຸນຫຼາຍໆ. ນ້ອງພິນ ຮອດໃສເຮືອນເຈົ້າ? ເປັນໄກແດ່ ພາໄປເບິ່ງອັນນີ້ກ່ອນ ແລ້ວຂຶ້ນເຮືອນ. ໂດຍ. ໄປ ນີ້ໆ ທາງອ້າຍແດງເພິ່ນເຮັດຫຍັງຫັ້ນ ໄປເບິ່ງ ໄປຕິໂລດນະ ອ້າຍແດງເຮັດບໍ່ງາມປານໃດ. ພໍຮ້າຍກໍຮ້າຍ ພໍຮ້າຍກໍຮ້າຍ ຢ່າດ່າກໍພໍ ອ້າຍແດງເວົ້າ. ດ່າບໍ່ໄດ້. ກະຕິຫຼາຍນີ້ຊິໄດ້ຫອມແກ້ມຄືນເດ້. ເອີຍ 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 ເບິດເລີຍ. ຄັນບໍ່ຕິນີ້ບໍ່ເປັນຫຍັງ. ຜິດຮີດເດ້ທາງນີ້ ຈັບແກ້ມຍັງບໍ່ໄດ້. ຮະ? ຜິດຮີດ. ຈັບແກ້ມບໍ່ໄດ້ເນາະ. ໄດ້ ໄດ້ບໍ່? ໄດ້ບໍ່? ຖາມຕິເຈົ້າຂອງໄດ້. ໂອ້ ບໍ່ແນະນຳນະ. ບໍ່ໄດ້ບໍ່? ໄດ້. ບໍ່ໄດ້ນະ ຢ່າຕົວະ. ເຮົາເຈັບຈັກໄປ. ບໍ່ ບໍ່ ນ້ອງນຸ່ງບໍ່ເຮັດຈັ່ງຊັ້ນ. ໂອ້ ທາງນີ້ແລ້ວແລ້ວບໍ່ອ້າຍ? ແລ້ວແລ້ວ. ທາງນັ້ນ ເອົາເຖາະ. ຢອກພໍມ່ວນໆ. ໂດຍໆ ບໍ່ເປັນຫຍັງ ຢອກໄດ້ ຢອກໄດ້. ໂອ້ ນີ້ກຳລັງເຂົ້າ ອັນນັ້ນ ອັນນີ້ກຳລັງ ນີ້ປະມານນີ້ ຫ້ອງນ້ຳສຳເລັດ ເຮືອນສຳເລັດ ຍັງແຕ່ເຮືອນຄົວພີ່ນ້ອງ. ແຕ່ວ່ານ້ອງພິນນີ້ຍັງ ໄປນ້ອງພິນ ພຸ້ນໄປເບິ່ງໄມ້ສະຫຼອກສະຫຼາ ວົງກົບປະຕູ ວົງກົບໜ້າຕ່າງ ແລ້ວກໍບານ ຄົບເບິດບານ. ໃຜມາສົ່ງ? ນີ້ບໍ່? ໂດຍ. ກະທາງບ່າວນົງ. ບ່າວນົງ. ໂດຍ. ບ່າວນົງກັບ ບ່າວເມກ. ບ່າວເມກ ມາສົ່ງເອງບໍ່? ບໍ່ນະ ຫຼືວ່າສັ່ງ? ສັ່ງ. ໂດຍ. ໂອ້ ຄັກໆໆໆ ໄມ້ສະຫຼອກສະຫຼາກໍມີ ແອມລຽບຮ້ອຍແລ້ວນີ້. ຄັກ ຢືນເບິ່ງ ສະໄຕຮູບ ຢືນເບິ່ງ ໜຶ່ງ ສອງ ໄປຂຶ້ນເຮືອນບັດນີ້. ໄປ. ຂຶ້ນໄດ້ບໍ່? ອ້າຍຂຶ້ນໄດ້ບໍ່? ອ້າຍເຈັບຕີນ. ເອົາ ໄດ້ ໄດ້ ເປັນຫຍັງ ຄ່ອຍໆຂຶ້ນ. ຂຶ້ນ. ເຈົ້າຂຶ້ນກ່ອນກໍໄດ້. ຂຶ້ນ ຂຶ້ນ ຂຶ້ນ. ໂອ້ ສູງເລີຍເຮືອນນີ້ ສູງສ່ຳກັນ ແຕ່ວ່າເຮືອນນີ້ໜ້າຈະສູງໜ້ອຍໜຶ່ງ. ຄັກ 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 ໂອ້ ນຽບດີ. ໂອເຄ ໄດ້ ຕໍ່ຕະປູທາງນີ້ ທາງນີ້ໄດ້ຢູ່. ສະບາຍດີແມ່ ບໍ່ເຫັນເຈົ້າ ເຈົ້າຢູ່ໃສ? ຢູ່ເຮືອນ. ສູງມັນ ຕົກຢູ່ນີ້. ໄດ້ ໂອເຄ ງາມບໍ່? ງາມ. ໂອເຄ ງາມກໍງາມ. ພັກຜ່ອນເດີ ທາງນັ້ນເດີ ສີຊົມພູຫັ້ນ. ອົດກ່ອນເດີນ້ອງເດີ. ແລ້ວທາງນັ້ນກໍ ອ້າຍເພິ່ນກໍຊິມາທາງນີ້ຫັ້ນແຫຼະ. ໂດຍ. ດີໃຈນຳເດີ. ໂດຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ມື້ອື່ນເດ? ມື້ອື່ນກໍບໍ່ໄດ້ໄປໃສ. ເຮັດຂອງກິນບໍ່? ຂອງກິນໃຜເຮັດໃຫ້ສ້າງ? ເອື້ອຍ. ເອື້ອຍ. ໂດຍ. ກໍຊ່ວຍກັນເຮັດຫັ້ນແຫຼະ. ໂອເຄ ໄດ້ແລ້ວ ຕົວນີ້ພີ່ນ້ອງ ນີ້ ອ້າຍ ອ້າຍເອີຍ ຄິດວ່າຈັກເດືອນແລ້ວນີ້ ເຮືອນນີ້ ຄິດວ່າ 2 ທິດ 2 ທິດ. ເຮືອນຫຼັງນີ້ເດ້ອ້າຍ ລືມແລ້ວ ເທົ່າໃດ ຈັກທິດ? 2 ທິດ ກໍສ່ຳກັນນັ້ນແຫຼະ ໃຫຍ່ສ່ຳກັນຊັ້ນ. ໂດຍ ໂດຍ 2 ທິດ ໄປລົງ ພໍແລ້ວ ໄປລົງ ພີ່ນ້ອງເອີຍ. ເຈັບຂາບໍ່? ເຈັບຂາບໍ່? ບໍ່ນະ. ເຫັນວ່າຍ່າງແກັກໆ ຄືອ້າຍຍ່າງ. ກໍຢາກທົດລອງຄືອ້າຍຍ່າງນີ້. ທົດລອງຄືອ້າຍ. ໂດຍ. ບ້າ ຢອກເດີ. ສະບາຍດີເດີ ທາງນັ້ນເດີ. ສະບາຍດີເດີ. ໂອ້ ຫຼໍ່ເນາະ ບໍ່ຝົນເນາະ. ໂອ້ຍ ເຈັບຂາພີ່ນ້ອງ ລົງຍາກ. ໄປ ໄປ ຂອບໃຈຫຼາຍໆ. ໂອ້ ຄົນດັງແຕ່ວ່ານີ້ ມານັ່ງໂສກເສົ້າເສຍໃຈ. ມາຊ່ອຍວຽກບໍ່? ສະບາຍດີເດີ ມາຊ່ອຍ. ໂດຍ ສະບາຍດີເດີ. ໂດຍ ໄປຈັ່ງໃດມາຈັ່ງໃດ? ຈັກໂມງ? ມາແຕ່ຈັກໂມງ? ແຕ່ 1 ໂມງ. ຖ່າຍແລ້ວບໍ່ຄລິບອີກນະ? ຖ່າຍແລ້ວ. ສະບາຍດີບໍ່ຝົນ? ນະ ນັ່ງນີ້ນະ ກະເທີນ ນັ່ງໄດ້ ນັ່ງຫ່າງໆ ບໍ່ເປັນຫຍັງນະ. ຈະໄດ້ຖ່າຍແລ້ວບໍ່ຄລິບບໍ່ຝົນ? ຖ່າຍ ຖ່າຍແລ້ວ. ໄດ້ຈັກຄລິບມື້ນີ້? ສອງ. ຖ່າຍໃສນີ້? ຖ່າຍຕອນເດີນທາງມາ ມາຖ່າຍ. ອໍ ໄດ້ ໄດ້. ເຄີຍມາທາງນີ້ຈັກເທື່ອແລ້ວ? ຄັ້ງແລກເລີຍ. ຄັ້ງແລກເລີຍ. ບໍ່ ຜ່ານນີ້ເຂົ້າໃນບ້ານເຄີຍຢູ່ ມາກັບບໍ່ເຈັບ ແຕ່ວ່າມານີ້ແຫຼະ ມາອັບເດດບ້ານທີ່ວ່າທີມງານເຮົາມາບໍ່ເຄີຍ. ນ້ອງບອງເດ້? ຄັ້ງແລກຄືກັນ. ແລກຄືກັນ. ຄືກັນບໍ່ກັບເຮືອນນ້ອງ? ຫຼັງນີ້ບໍ່? ໂດຍ. ຕ່າງ ອັນນີ້ເປັນໂມເດີນ. ອັນນີ້ນ້ອງກະເດີຍ. ອໍ ນ້ອງກະເດີຍ. ອັນນີ້ກໍນ້ອງກະເດີຍ ນ້ອງກະເດີຍ ນ້ອງເດີມ. ທາງນັ້ນແນະ ນ້ອງບອງ ຫັ້ນ ຫັ້ນ. ແມ່ນ. ແບບນັ້ນ ນ້ອງບອງ. ອໍ ຝົນຫຼໍ່ເວີຍ. ເປັນນຳອັນນີ້ບໍ່ຫຼໍ່? ເຈັບຕາ. ບໍ່ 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 ບໍ່ແມ່ນບໍ່? ຫຼໍ່ ຫຼໍ່ແຕ່ເດີມ ອໍ ແຕ່ດຶກດຳບັນ ຫຼໍ່ແຕ່ເກີດ. ຂອບຄຸນເດີ. ແຕ່ວ່າຕອນນີ້ມັນ ຫຸ່ນມັນຢາກໃຫຍ່ຂຶ້ນນະນະ. ເພາະແຕ່ກ່ອນຫຸ່ນດີເດ້ ແຮງຫຼໍ່. ຈະໄດ້ນ້ອງບອງ ໄດ້ຈັກຄລິບລະ? ມື້ນີ້ບໍ່? ໂດຍ. ໄດ້ແຕ່ຄລິບດຽວ. ຄລິບດຽວ. ໂດຍ. ໄປໃສຈັກໜ້ອຍ? ໄປບໍ່ ໄປຫາແມ່ເຖົ້າ? ແມ່ເຖົ້າໃດ? ແມ່ເຖົ້າອັນນັ້ນແຫຼະ ແມ່ເຖົ້າໜູເລັກ ໄປບໍ່? ແມ່ເຖົ້າໃດ? ແມ່ເຖົ້າ ແມ່ເຖົ້າຢູ່ໜອງສູງ. ໜອງສູງຫັ້ນເດ້ ບໍ່ວ່າບໍ່ໄດ້ເບິ່ງຄລິບທີມງານ. ເບິ່ງຢູ່ ຢ້ານມັນບໍ່ທັນ. ມີວຽກບໍ່? ເພາະວ່າຈັກໜ້ອຍກໍຍັງຊິໄປເຂົ້າຫາ. ໂດຍ. ຮະ? ຮະ? ເອົ້າ ບໍ່ຕູນເຮັດແນວໃດ? ບໍ່ຕູນຊິຂ້າຕົວຕາຍເລີຍ. ແບບເຮັດຫຼິ້ນກັນຍັງນ້ອຍນະ ຫຍອກນ້ອງ ໃສ່ ຈັກແຕ່ວ່າໃສ່ກະສອບ ບໍ່ໄດ້ໃສ່ກະສອບ ສາຍໄຟນີ້ນະ ສາຍນ້ອຍໆ ວິທະຍຸເດ້ ຢູ່ສວນພຸ້ນແຫຼະ ພໍລົດຕໍ່ ແລ້ວກໍເຮັດສາຍສັນຍານນະ ມາຫຍອກນ້ອງເດີ ເຮັດນັ້ນ ເກືອບຕາຍ. ມັນຮັດເລີຍ. ແມ່ນ ຮັດເລີຍເດ້ ຄິດວ່າມັນຊິຂາດ ດີ້ນຈັ່ງໃດກໍບໍ່ ເກືອບຕາຍ. ເຮົາມີເດ້ຄົນໃນບ້ານອັບຫັ້ນນະ. ແຕ່ນັ້ນບໍ່ກ້າເລີຍ ບໍ່ກ້າເລີຍ ສາທິດແບບນີ້. ອາຍເລີຍ ຢ້ານເລີຍ. ຢ້ານ. ແລ້ວກໍບໍ່ ເຮົາບໍ່ໃຫ້ຕົວະໝູ່ຄົນທີ່ນອນນຳກັນນະ ເຮັດແບບເປັນສັກເປັນອີ່ຫຍັງເດີ ແບບຫາຍໃຈບໍ່ອອກອີ່ຫຍັງ ຫ້າມຕົວະເດ້. ນັ້ນແຫຼະ. ແນວເປັນແນວຕາຍນີ້ຫ້າມຕົວະເດັດຂາດ. ບັດເຈົ້າເປັນຈິງບັດນີ້ ໝູ່ຄິດວ່າເຈົ້າຕົວະບັດນີ້ ໝູ່ບໍ່ຊ່ອຍເຈົ້າເດ້. ສາເຫດຫັ້ນບໍ່? ສາເຫດທີ່ບໍ່ຢາກໃຫ້ເຮັດເນາະ. ແມ່ນ. ແມ່ນແລ້ວ. ບັດເຈີ ບັດຈິງບັດນີ້ ໝູ່ບໍ່ຈັກຊ່ອຍ ໝູ່ວ່າໝໍນີ້ຕົວະເລີຍນະ. ເຮົາເຄີຍຄືກັນ ກິນໝາກແງວບໍ່? ແມ່ນ. ຄືໝາກເງາະ ເຮົາກິນແລ້ວກືນ ກືນໃນມັນຫັ້ນນະ ສ່ວນຫຼາຍກືນບໍ່ຢາກຖ່າຍດອກ ເຮັດແບບຄືມັນຕິດຄໍນັ້ນນີ້ ພໍດີ ຕິດລີ້ນ. ທີສອງບັດນີ້ ຕິດອີ່ຫຼີ ຮ້ອງແລ້ວບໍ່ວົນແລ້ວ ບໍ່ວົນ ຢາກຮ້າຍແລ້ວບັດນີ້. ແມ່ນຫັ້ນແຫຼະ ຕົວະ ຫ້າມຕົວະ ຫ້າມຫຍອກກັນໃນແບບແນວທີ່ແບບເຮົາແບບອຸບັດຕິເຫດອີ່ຫຍັງຫ້າມເດ້ ແຕ່ຖ້າມື້ໃດເຈົ້າຫຍອກແລ້ວ ເຈົ້າຮູ້ສຶກຜິດໂລດ ເມື່ອແບບເກີດແບບເປັນຈິງນະ ເຂົາຊິບໍ່ຊ່ອຍເຈົ້າ. ມື້ນີ້ຕົວະແລ້ວ ຄິດໃນໃຈ. ເຮົາພັດໄປຮ້າຍເຂົາອີກບັດນີ້ເນາະ. ເຂົາບໍ່ຊ່ອຍ ຮ້າຍອີ່ຫຍັງວະ ບໍ່ຊ່ອຍ ຂ້ອຍຊິຕາຍເລີຍ. ນ້ອງບອງມາກັນດອນຈັກເທື່ອແລ້ວ? ສອງ. ທີ່ຈິງແລ້ວພີ່ນ້ອງນ້ອງບອງຢູ່ນີ້ນະ ພາສາຄືກັນເລີຍກັບກັນດອນ. ເດ້ ແມ່ຂອງນ້ອງພິນເພິ່ນກໍວ່າພີ່ນ້ອງເອງ. ແຕ່ວ່ານ້ອງນີ້ບໍ່ຮູ້ ແຕ່ເພິ່ນວ່າເຮົາກໍເປັນພີ່ນ້ອງກັນ ຕ່າງແຕ່ວ່າເຈົ້າບໍ່ຮູ້. ແຕ່ວ່າລຸ້ນພໍ່ລຸ້ນແມ່ຮູ້ກັນ. ນຳເຮົາກັບພີ່ນ້ອງ ເພິ່ນຮູ້ເບິດພໍ່ແມ່ເຮົາ ຄືກັນ ແຕ່ເຮົາຫັ້ນບໍ່ຮູ້ອີກແມ່ ຄຸຍກັນບາງຢ່າງຢູ່ນີ້ແຫຼະ ນັ່ງເວົ້າກັນ. ຈັກໂມງຊິເມືອ? ຈັກໂມງຊິເມືອບໍ່? ກະບໍ່ທັນຮູ້ນີ້ເດ້ ສາຍຂັບລົດ. ເອີ ຂຶ້ນກັບຜູ້ຈັບພວງມາໄລເນາະ. ໂດຍ. ພາໄປໃສກໍຈຳເປັນຕ້ອງໄປແຫຼະ. ກັບເຈ້ກັບເສຍຕູນຫັ້ນແຫຼະ ຢ້ານວ່າຢາກໄປທາງນີ້ກໍຊິໄປສົ່ງ. ອໍ ເອົາໃຈເຮົາ ເຮົາຢາກເມືອ ພະເຈົ້າຢາກໄປຫັ້ນນະ ເອົາໃຈພະເຈົ້າມື້ນີ້. ແມ່ນ ເຈົ້າຄົນຂັບລົດແມ່ນບໍ່? ແມ່ນ. ຄົນຂັບລົດ ນ້ອງບອງກັບບ່າວຕູນ. ເຈ້ ເຈ້ບອງ. ຄຳສັ່ງຂ້ອຍເປັນແບບລັກສະນະແບບລູກນ້ອງຊະມື້ນີ້. ໂອ້ ສະແດງວ່າເຈົ້າຫັ້ນຂີ່ທາງໜ້ານີ້ຄົນດຽວ ເບາະໜ້າ. ບໍ່ ຂີ່ກັບບ່າວຕູນ. ຄິດວ່າເບາະຫຼັງນີ້ບ່າວຕູນກັບນ້ອງບອງຂີ່ນຳກັນ. ເກະກະ ບ່າວຕູນຂີ່ທາງຫຼັງ ມັນຄືເຫັນເນາະ. ມັນບໍ່ຂັບຕິບໍ່ລົດ? ບໍ່ຂັບຢູ່ ຢ້ານນ້ອງຢາກນອນເມື່ອຍ. ນອນກໍອີງໃສ່ກັນນີ້ແຫຼະ ຜົວເມຍເຮັດແນວໃດເນາະ ບອງເນາະ. ມີໝອນຢູ່. ມີໝອນບໍ່? ໂດຍ. ກຽມມາເບິດເລີຍ. ໝອນຂອງອ້າຍສາຍຝົນນີ້ແຫຼະ. ອໍ ໂດຍໆ. ນອນໃນລົດ. ຈັ່ງໃດພໍ່ຈັນ ເພງເຮົາມື້ໃດຊິປ່ອຍ? ກຽມຕັດແລ້ວມື້ແລງ. ເຈົ້າຕັດແລ້ວບໍ່? ຕັດແລ້ວ. ທຳອິດໃຫ້ບ່າວເມກຕັດ ຄືວ່າປ່ຽນກັນຕັດບໍ່? ແມ່ນໆ. ອໍ ໂອເຄ. ບ່າວເມກວຽກຫຼາຍ ບໍ່ໄຫວ. ແມ່ນ ແຕ່ວ່າ ມີແຕ່ວ່າຕັດແລ້ວ ແລ້ວຊິແຈ້ງ FC ວ່າເຮົາຊິປ່ອຍເພງມື້ໃດມື້ໃດນະ. ແຕ່ວ່າລໍຖ້າຕິດຕາມ ໃຫ້ກຳລັງໃຈຫັ້ນແຫຼະ. ເລື່ອງສຽງມັນບໍ່ໂອເຄປານໃດ ຄືວ່າສຽງອາຈານໄດ້ ແຕ່ວ່າສຽງເຮົາບໍ່ໄດ້. ສຽງເພິ່ນນີ້ 100 ແຕ່ວ່າ 101 ບັດສຽງເຮົານີ້ 100. ແຕ່ວ່າເດີ ເລື່ອງສຽງບໍ່ວ່າ ແຕ່ວ່າຜູ້ຫຼິ້ນ MV ພີ່ນ້ອງ ໂດຍສະເພາະບ່າວເມກ ທຸ່ມເທໜັກກວ່າໝູ່ ລວມທັງກາຍ ໃຈ ເງິນ ບ່າວເມກເດ້ ທຸກຢ່າງເລີຍ. ນ້ອງບອງບໍ່ມີ ບໍ່ມີສະໜວງ ບໍ່ມີ ບ່າວຝົນບໍ່ມີ. ສະນັ້ນແຫຼະ ບ່າວຝົນ ນ້ອງບອງ ເຈົ້າຕ້ອງເບິ່ງຄົນລະ 1000 ເທື່ອ ໃຫ້ມັນໄດ້ລ້ານວິວເດ້ ເຮົາຊິໄດ້ເງິນ. ບໍ່ມາມື້ນັ້ນເນາະ. ບໍ່ຖືກ ບໍ່ ແມ່ນບໍ່ YouTube ບໍ່ ລາວບໍ່ທັນ. ບໍ່ທັນບໍ່? ເຮົານັດກັນເດ້. ແມ່ນ. ລາວບໍ່ທັນ ມີແຕ່ເຮົາໄປເອົານ້ອງສາວເພິ່ນ. ກິກໍບໍ່ທັນ ເພາະວ່າກິລາວຄາເຕະບານມື້ນັ້ນເດ້. ແຕ່ນ້ອງສາວເພິ່ນກໍໄດ້ແລ້ວ ສາລະເພັດ. ເພິ່ນໄດ້ອີກ. ແມ່ນຫຍັງ? ຫຼາຍແທ້ທີ່ຮັກ. ຫັ້ນນະ ນັ້ນນ້ອງບອງເນາະ. ບໍ່ຮູ້ນຳ. ເປັນຫຍັງນ້ອງບອງ? ແບບຍິ້ມເລີຍນະ ເປັນຫຍັງ? ອາລົມດີ. ອາລົມດີ. ເຮົາຄິດວ່າແບບຈັ່ງຊີ້ ຂໍໂທດເດີ ເພາະວ່າເຮົາບໍ່ເຄີຍມີເມຍດອກ ແຕ່ວ່າເຮົາຄິດວ່າຖ້າເມຍກຳລັງຖືພາ ກຳລັງທ້ອງ ເຂົາວ່າມັກຫາຍນະ ຫງຸດຫງິດ ເຂົາວ່າແມ່ນບໍ່? ແມ່ນ. ແຕ່ເປັນຫຍັງຄືວ່ານ້ອງແບບໄປຍາມໃດແບບຍິ້ມຍາມນັ້ນນະ ເຮົາຍັງງົງຢູ່ເດ້. ແບບບໍ່ມີຄຳວ່າຫງຸດຫງິດອີ່ຫຍັງ ແບບຕາມທີ່ອ້າຍໄດ້ຍິນຄົນອື່ນເວົ້າເດີ ຜູ້ຍິງກຳລັງຖືພານີ້ ກະຫງຸດຫງິດງ່າຍ ຫຍັງເວົ້າກໍບໍ່ຖືກຫັ້ນນະ. ຕາມທີ່ນ້ອງຄິດ ມັນເປັນນຳບາງຄົນ ເພາະວ່າຄົນໃກ້ເຮືອນຂອງບ່າວຕູນ ເພິ່ນກໍເວົ້າຢູ່ ເພິ່ນວ່າ ເຈົ້າຖືພານີ້ເຈົ້າບໍ່ຊັງຜູ້ອື່ນບໍ່ ແບບເບິ່ງຜູ້ອື່ນຫງຸດຫງິດ? ນ້ອງຕອບວ່າບໍ່ ກໍປົກກະຕິ. ແຕ່ວ່າກໍຫງຸດຫງິດ ແຕ່ວ່າກໍບໍ່ສະແດງອອກບໍ່? ບໍ່. ຫງຸດຫງິດກໍຄື ອັນນີ້ເນາະ ຊິເວົ້າຕົງໆ ຫງຸດຫງິດກໍຄືບ່ອນ ຖ້າສົມມຸດວ່າ ກໍຄືນ້ອງກັບບ່າວຕູນນີ້ແຫຼະ ນ້ອງໃສ່ວ່າອັນສິ່ງໃດທີ່ແບບນ້ອງບໍ່ພໍໃຈ ອັນນີ້ນ້ອງຊິຫງຸດຫງິດໃສ່ບ່າວຕູນຜູ້ດຽວ ແຕ່ຜູ້ອື່ນນີ້ນ້ອງຍິ້ມ. ອໍ ຕອນທ້ອງເນາະ. ໂດຍ. ແລະ ຢາກຮູ້ຊື່ ເປັນຄວາມຮູ້ຊື່. ໂດຍ. ເພາະວ່າບາງທີເຮົາມີເມຍເດ້ ເຮົາກໍຕ້ອງເຂົ້າໃຈ ຢ້ານວ່າ ເອົ້າ ຢູ່ຊື່ໆ ຂ້ອຍບໍ່ຜິດນະ ເຈົ້າຊິມາຫງຸດຫງິດໃສ່ຂ້ອຍເຮັດຫຍັງຫັ້ນນະ. ເຮົາຕ້ອງຄິດເຜື່ອໄວ້ ໂອ້ ລາວກຳລັງອັນນີ້ ອໍ ເຂົ້າໃຈ. ຖ້າເຮົາບໍ່ຮູ້ນີ້ ເຮົາບໍ່ເຂົ້າໃຈແມ່ນບໍ່? ເອົ້າ ຢູ່ຊື່ໆ ກໍມາຫງຸດຫງິດໃສ່. ຂໍອະນຸຍາດຕັດຄລິບເດີ. ຮະ? ຂໍອະນຸຍາດຕັດ. ບໍ່ເປັນຫຍັງນະ ເຈົ້າຕັດແລ້ວ. ບໍ່ແມ່ນຕົວດຶງວິວ. ນີ້ດຽວເວົ້າຕິ ນັ່ງຕິ ຕັດກ່ອນ ຕັດ ບໍ່ເປັນຫຍັງ. ຍິນຢູ່ບໍ່ສຽງຫົວນ້ອງບອງ? ຄັນບອກໃຫ້ນ້ອງບອງຫົວ ລາວຊິບໍ່ຫົວ. ຄັນແບບ ບອກໃຫ້ຫົວນີ້ຊິ ວ່າຫົວ ລາວຫົວເດ້. ເຈົ້າຫົວເທົ່າເຮົາກີ້. ແມ່ເອີຍ ຊິເມືອແລ້ວບໍ່? ໂດຍ ແມ່ກັບກ່ອນເດີລູກເດີ. ໂດຍ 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 ເດີນທາງປອດໄພເດີ. ເດີນທາງປອດໄພເດີ. ຄືຮອດເດ້. ຢ່າໃຫ້ ເພງນີ້ແຫຼະ ຈານເມື່ອກີ້ ເດີນທາງປອດໄພ. ເອົານະ ຈັກທ່ອນນະ. ເອົາ ທ່ອນໜຶ່ງ ເດີນທາງປອດໄພ. ບໍ່ແມ່ນເຈົ້າ. ທຳອິດ ທຳອິດ ທຳອິດ. ເຖິງບໍ່ພາສອດປອງໄຊ. ບໍ່ນະ ທ່ອນ ນີ້ແຫຼະ ຊີ ຊີນະ. ອັນນັ້ນເພງຕ່າງ ອັນນີ້ເພງກ່ອນ ອັນນີ້ເພງເຮົາ. ເອົາ ໂຊ ອ່ະ ຊ່ອຍກັນຕິປະ ບໍ່ສະບາຍນີ້ນະ. ເອົາໂຊເບິ່ງໃຫ້ເພິ່ນໜ້ອຍໜຶ່ງ. ຟັງອ້າຍນະ ຂ້ອຍນີ້ດັງໆນີ້ມັນບໍ່ອອກນະ. ບໍ່ແມ່ນອ້າຍຫຼືວ່ານ້ອງ? ນ້ອງ. ເຖິງບໍ່ພາສອດປອງໄຊ ກໍດີໃຈທີ່ໄດ້ພາເຈົ້າມາສົ່ງ. ເອົາ ພໍແລ້ວ ພໍແລ້ວ ບໍ່ສະບາຍ. ເພງທີ່ລາວປ່ອຍແລ້ວ. ເອົາບໍ່ເຈັບອີກທ່ອນໜຶ່ງໄວ້. ເພງຫຍັງກໍໄດ້ທີ່ ເພງຈະປ່ອຍໄວໆນີ້. ເອົາ ຢ່າ ຈັ່ງນັ້ນເຂົາຊິບໍ່ຟັງຕົ້ນສະບັບ. ເອົາ ກູຊິນັບເດີ. ຢ່າ ບໍ່ ໃຫ້ລາວຮ້ອງກໍໄດ້ ທ່ອນລາວ. ໃຫ້ເຈົ້ານະ. ຂ້ອຍຮ້ອງເອົາເດ້ບາງຢ່າງ. ນີ້ໃນຄລິບນີ້. ຢ່າ ຄລິບຂ້ອຍ ຈັກໜ້ອຍຖືກແບນ. ຊິນັບເດີ ຮອດສາມ. ບໍ່ໄດ້ເດ້ ຖືກ ປ່ອຍແລ້ວມັນຊິ ຖືກແບນເດ້ ຕິດເດ້. ຊ່ອງເຮົາ ເພາະວ່າເຮົາຊິປ່ອຍນະ. ເຮົາຊິປ່ອຍລິຂະສິດເດ້. ເຮົາຊິປ່ອຍ ເຮົາຊິປ່ອຍລິຂະສິດເດ້. ບັດເພິ່ນປ່ອຍແລ້ວມັນຊິໄປດຶງ. ໂອ້ ຄັນລາວປ່ອຍກ່ອນບໍ່ເປັນຫຍັງ. ບໍ່ໄດ້ ອັນນັ້ນລາວຊິປ່ອຍນີ້. ເອົາບັດເພງທີ່ ຊິຂຶ້ນລິຂະສິດຫັ້ນນະ. ອັນນີ້ເພງເກົ່າເນາະ ເພງເກົ່າລາວເຄີຍປ່ອຍຫັ້ນນະ ແຕ່ວ່ານີ້ເຮົາຊິໄປຕິດລິຂະສິດ ມັນຮ້ອງບໍ່ໄດ້. ຄິດວ່າຮ້ອງໄດ້ ຢາກໃຫ້ບໍ່ເຈັບຮ້ອງປະມານ ກຳລັງຊິຮ້ອງ ຊິວ່າພໍ ໄດ້ ໄດ້ ຮ້ອງບໍ່ໄດ້. ຂ້ອຍຮູ້ແລ້ວ ຂ້ອຍຮູ້ສູດເພິ່ນ. ເມື່ອກີ້ກໍເຈີເລີຍ ຊິວ່າພໍແລ້ວ ພໍແລ້ວ. ໄປ ກັບບໍ່? ບໍ່ຝົນ. ດຽວກັບ ແລ້ວແຕ່ເຈ້ກັບເສຍ ໄປ. ຈັ່ງໃດເຈ້? ເບິດແລ້ວວຽກບໍ່? ເພິ່ນຊິໄປຖ່າຍນີ້ເດ້ ນ້ອງສຸລັດບໍ່? ເບິ່ງ ເບິ່ງ. ໃຊ້ເງິນເຈົ້າ. ບໍ່ຢາກໃຫ້ເບິ່ງນະ. ໃສ່ກະເປົາແບນ ຢ່າ ມີແຕ່ເງິນຫວຽດ. ບັດພຸ້ນ ຊ້ຳຊິເອົາບັດ ບໍ່ມີເງິນ. ຖ້າເອົາບໍ່ຝົນນະພີ່ນ້ອງນະ ຕົວຢ່າງວ່າບໍ່ຝົນເອົາເມຍເດ້ ດີເດ້ ເພາະລະຝົນລະເຮັດໄວ້ແຫຼະ ສວນກາເຟ. ດີນະ. ມີວຽກເຮັດງານທຳແລ້ວ ມີວຽກເຮັດແລ້ວນະ. ຖາມວ່າລວຍກໍບໍ່ລວຍ ຖ້າດຸເຮັດວຽກ ເພາະວ່າລາວມີດິນນະ ໃຫ້ນຳ ພໍໄດ້ໂສດ ບໍ່ແມ່ນຊອງຫາຄູ່ດອກ ແຕ່ວ່າກໍແນະນຳ. ໂສດຢູ່ເນາະ ໂສດຈີບໄດ້. ສຳລັບບ່າວຈັນກໍ ຈັນມີເມຍແລ້ວ ຢ່າ ນີ້ຄືຈັ່ງຊີ້ ໂສດຄືກັນ ໂສດບໍ່? ກະບໍ່ ບໍ່ໂສດ ບໍ່ໄດ້ ຄັນເວົ້າຫຍອກນີ້ ຈະບໍ່ເຈັບນີ້ ຖາມວ່າມີບໍ່ຄົນມັກ? ບໍ່ມີ ເພາະວ່າຊ່ວງນີ້ແຮງບໍ່ໄດ້ລົມ ແຮງຊ່ວງຕິດ ກຳລັງສ້າງເຟສພີ່ນ້ອງເອີຍ ຮູ້ສຶກວ່າຢາກເລື່ອນໄປເບິ່ງເຟສຢ່າງດຽວ ບໍ່ໄດ້ວົນເລື່ອງຜູ້ຊາຍຜູ້ສາວພີ່ນ້ອງ ບໍ່ຄ່ອຍໄດ້ວົນ. ເຫັນ ດຽວອີກ ຕິດຕາມຫຼາຍຢູ່ 5-6 ເດືອນ ເອົ້າ ຜູ້ຕິດຕາມທຳອິດ 100 ໄປລົງຄລິບດຽວນີ້ກໍ 7,000 ປາຍແລ້ວ. ປະໂທ້ ສອງມື້ ເນາະ ປ່ອຍຄລິບສາມມື້ ມື້ ນີ້ ເຟສມັນໄວກວ່າຢູທູບຢູ່ເນາະ. ໂອ້ ໄວ ຄົນຕິດຕາມ ອີກຢ່າງກໍ FC ບັດມາເມັ້ນອີ່ຫຍັງເຂົາຮູ້ຈັກຫັ້ນນະ. ເຫັນເອື້ອຍອີ່ຫຍັງລະ ຊ່ອຍເຫຼືອເອື້ອຍດັງໆນະ ເອື້ອຍມັກເຮັດບຸນຫັ້ນນະ. ເອື້ອຍຊໍ ຊໍນຳ ເອື້ອຍຊໍ ເອື້ອຍຈັກນ້ອງບໍ່ຮູ້ຄືກັນ. ນ້ອງ ນ້ອງບໍ່? ເຫັນລາວອາຍຸຍັງນ້ອຍ ແບບຍັງໜຸ່ມນະ ແບບງາມ. ເອື້ອຍລາວຍັງໜຸ່ມເນາະ ເອົາເອີ້ນເອື້ອຍນະ ລາວມີນະ ຄືນ້ອງອັນນີ້ ນ້ອງກຸດນີ້ ລາວກໍຊ່ອຍໄດ້ 4 ລ້ານ ນ້ອງກຸດ ກຸດສະວົງ ແມ່ນ ນ້ອງກຸດ ບໍ່ ພິການຫັ້ນເດ້ ໄປຫາເມື່ອກີ້ນີ້ ບໍ່ ເຫັນຢູ່ບໍ່ໃນຄລິບ? ຊ່ວງນີ້ບໍ່ໄດ້ເບິ່ງຄລິບ ບໍ່ ບໍ່ຮູ້ ໂດຍ ບໍ່ມີ ເປັນໄດ້ຈັ່ງຊັ້ນບໍ່ຕອບ ໂດຍ ແມ່ນບໍ່? ໂດຍ ໂດຍ ຮູ້ບໍ່? ບໍ່ ໂດຍ ບໍ່ ໂດຍ ບໍ່ຮູ້. ຢ່າຊິເວົ້າຈັ່ງນັ້ນ ແລ້ວໄປໃຫ້ອັນນັ້ນບໍ່ຕູນອີກເດ້ ຢ່າຊິເວົ້າ. ບໍ່ນະ ຄວາມໝາຍກໍຄືເຮົາສຳພາດ ລາວບໍ່ຫງຸດຫງິດໃສ່ເຮົາແມ່ນບໍ່? ລາວໄປຫງຸດຫງິດໃສ່ບໍ່ຕູນບາດນີ້. ດີບໍ່ ຈະວ່າຊັ້ນ ດີບໍ່? ດີບໍ່? ມັນກໍບໍ່ດີນະ. ແຕ່ຈັ່ງຊັ້ນແຫຼະພີ່ນ້ອງເອີຍ ທາງທີມງານເຮົາກໍມາອັບເດດເບິ່ງເຮືອນຊານ ບ່າວເຈັບກໍໄປຖ່າຍເຮືອນຄົວ ແລ້ວກໍມາເບິ່ງວົງກົບປະຕູ ໄມ້ສະຫຼອກສະຫຼາ ແລ້ວກໍຂຶ້ນເທິງອີກ ກໍຮຽບຮ້ອຍດີ. ມີແຕ່ວ່າແລ້ວໂຕນີ້ກ່ອນເນາະ ອ້າຍແດງເພິ່ນວ່າຊິດຳເນີນທາງນັ້ນ ໃຫ້ນ້ອງພິນຖ້າກ່ອນພີ່ນ້ອງເອີຍ ເພາະວ່າທາງນີ້ກໍຢາກດັງຟອກດັງໄຟ ມັນໄດ້ອັນນັ້ນ ເພາະວ່າທາງນັ້ນກໍນ້ອງພິນເພິ່ນນອນຢູ່ຫັ້ນ ເຮືອນເກົ່າລາວ ນ້ອງເອີຍ. ແຕ່ວ່າຝາກຕິດຕາມເປັນກຳລັງໃຈໃຫ້ທີມງານພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານ ທີ່ເຂົ້າມາໃຫ້ກຳລັງໃຈທີມງານຕະຫຼອດມາເນາະ ແລ້ວກໍເບິ່ງຄລິບຂອງທີມງານຕັ້ງແຕ່ຕົ້ນຈົນຈົບ ໂດຍສະເພາະຄລິບບ່າວເຈັບນະ. ຈັ່ງໃດກໍຂໍໃຫ້ ໂດຍສະເພາະຄລິບບ່າວຈັນນີ້ເດີພີ່ນ້ອງ ຂໍໃຫ້ພີ່ນ້ອງນະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເດີ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໄປທີ່ໃດກໍຂໍໃຫ້ປອດໄພເນາະ. ສາທຸ ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ໄປກ່ອນເດີພີ່ນ້ອງ ສະບາຍດີ ສະບາຍດີເດີ ສະບາຍດີ ບາຍບາຍ ສະບາຍດີເດີ ອ້າວ ສະບາຍດີ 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 ເດີ ບາຍບາຍ ຕາຕາຕາ.